ເນາະ ກໍຍັງມີຄົນລາວບາງຄົນທີ່ແບບວ່າຍັງເຂົ້າໃຈວ່າເຂົ້າໜຽວນີ້ເປັນຂອງຄົນລາວ ຕົ້ນກຳເນີດມາຈາກປະເທດລາວ ພີ່ນ້ອງເນາະ. ແທ້ຈິງແລ້ວ ຊູຊີຖຽງຢູ່ ແທ້ຈິງແລ້ວເຂົ້າໜຽວນີ້ມັນບໍ່ແມ່ນຕົ້ນກຳເນີດມາຈາກລາວ ຄືຢູ່ໄທກໍມີ ຢູ່ໃສກໍມີ ຢູ່ໄທຢູ່ລາວກໍມີ. ຄືແບບວ່າເປັນຫຍັງຄົນລາວເຖິງແບບວ່າຄິດວ່າເຂົ້າໜຽວນີ້ເປັນຂອງຄົນລາວ ພີ່ນ້ອງເນາະ? ຄືແບບວ່າຢູ່ລາວນີ້ກິນເຂົ້າໜຽວເປັນຫຼັກ ເຂົ້າຈ້າວ ຫຼືວ່າເຂົ້າທີ່ຫຸງອະບໍ່ໄດ້ກິນ ສ່ວນຫຼາຍນີ້ກິນເຂົ້າໜຽວເປັນຫຼັກ ກໍເລີຍເຮັດໃຫ້ຄົນລາວບາງຄົນອາດຈະໄດ້ຂໍ້ມູນມາແບບຜິດ ຫຼືວ່າຜິດພ້ຽນຈັ່ງຊີ້ນະ ບໍ່ຮູ້ຂໍ້ມູນແທ້ວ່າເຂົ້າໜຽວອະຕົ້ນກຳເນີດມາແຕ່ໃສແບບ. ສະບາຍດີ ສະຫວັດດີຄັບຜົມ. ມື້ນີ້ກໍມາກິນເຂົ້າພີ່ນ້ອງນີ້ ກິນກັບເຂົ້າໜຽວນີ້. ມື້ນີ້ເຮົາກໍຄືຢ່າງຕົ້ນຄລິບເນາະ ເຮົາກໍຊິເວົ້າເລື່ອງເຂົ້າໜຽວແຫຼະພີ່ນ້ອງເນາະ ທີ່ມີຄົນລາວບາງຄົນ ສ່ວນຫຼາຍກໍຊິຄົນທີ່ໄປຢູ່ຕ່າງປະເທດ ຢູ່ເມືອງນອກເມືອງນາແຫຼະພີ່ນ້ອງເນາະ ທີ່ເພິ່ນຄອມເມັນແຫຼະພີ່ນ້ອງວ່າເຂົ້າໜຽວນີ້ເປັນຂອງຄົນລາວ ຍັງມີຄວາມເຊື່ອວ່າເຂົ້າໜຽວເປັນຂອງຄົນລາວເນາະ. ກໍຍັງງົງວ່າເອົາຂໍ້ມູນມາແຕ່ໃສນະເນາະ ສົງໄສເຂົ້າອັນບໍ່ເຖິງຂໍ້ມູນນະພີ່ນ້ອງເນາະ. ຄືຄົນລຸ້ນໃໝ່ທຸກມື້ນີ້ຄົນລາວເຂົາກໍຮູ້ໝົດວ່າ ແບບວ່າໄປຫາຂໍ້ມູນມາພີ່ນ້ອງ ເຮົາກໍໄປຫາຂໍ້ມູນມາພີ່ນ້ອງເນາະ. ກະມື້ນີ້ເຮົາກໍຢາກມາອະທິບາຍໃຫ້ພີ່ນ້ອງຄົນໄທເຂົ້າໃຈເນາະ ວ່າເປັນຫຍັງຄົນລາວບາງຄົນ ກຸ່ມນ້ອຍໆ ແບບຊີ້ນະພີ່ນ້ອງ ແບບຍັງເຂົ້າໃຈວ່າຕົ້ນກຳເນີດເຂົ້າໜຽວນີ້ມາຈາກປະເທດລາວ ແທ້ຈິງແລ້ວມັນບໍ່ແມ່ນມາຈາກປະເທດລາວ ລາມໄປເບິດ ຄືແບບວ່າຢູ່ໄທກໍມີເນາະ ເຂົ້າໜຽວກໍກິນກັນມາແບບວ່າຕັ້ງແຕ່ບັນພະບຸລຸດເຮົາແລ້ວເນາະ ປູ່ຍ່າຕາຍາຍເຮົາມາກໍກິນກັນແບບ ໄທກັບລາວກໍກິນກັນມາເລື້ອຍ ມັນບໍ່ມີຂອງໃຜເນາະ ຄືເຂົ້າໜຽວຫັ້ນນະ. ອັນນີ້ຄືເລື່ອງເລີ່ມຕົ້ນມາຈາກເຂົ້າໜຽວມະມ່ວງຫັ້ນແຫຼະພີ່ນ້ອງເນາະ ກໍເລີຍແບບເວົ້າເຖິງແບບເຂົ້າໜຽວນີ້ ຕົ້ນກຳເນີດມາຈາກປະເທດລາວວ່າຊັ້ນນະ. ເຂົ້າໜຽວມະມ່ວງຈົບໄປແລ້ວລະ ກໍຮູ້ຢູ່ແລ້ວວ່າເປັນຂອງໃຜ ຕົ້ນກຳເນີດມາຈາກປະເທດໄທແມ່ນບໍ່? ກໍຈົບໄປແລ້ວພີ່ນ້ອງ ແຕ່ວ່າເຂົ້າໜຽວນີ້ເພິ່ນວ່າ ມາຖຽງກັນເລີຍ ມາຖຽງເລື່ອງເຂົ້າໜຽວວ່າ ມັນເປັນຂອງໃຜ? ແມ່ນ ມາຖຽງເລື່ອງເຂົ້າໜຽວບາດພີ່ນ້ອງເນາະ ເປັນຂອງໃຜກັນແທ້? ກະຄລິບນີ້ເຮົາກະຢາກມາຕອບ ແລ້ວກະຢາກມາອະທິບາຍໃຫ້ພີ່ນ້ອງຄົນໄທເຂົ້າໃຈເນາະ ໃນຄລິບນີ້ນະ ກະຊິບໍ່ເວົ້າແລ້ວລະພີ່ນ້ອງບາດນີ້ເນາະ. ເຂົ້າໜຽວນີ້ເຂົ້າຫຼັກໆຂອງຄົນລາວທີ່ແບບກິນນະນະ ເພາະວ່າຄົນລາວອະພີ່ນ້ອງ ເທົ່າທີ່ເຮົາຈຳຄວາມໄດ້ນີ້ ເກີດມານີ້ກິນເຂົ້າໜຽວເລີຍ. ມີຫຍັງກໍຊິກິນກັບ ແມ່ນ ເຂົ້າໜຽວ ອາຫານນີ້ທຸກສິ່ງທຸກຢ່າງເນາະ ທຸກສິ່ງທຸກຢ່າງນີ້ກິນກັບເຂົ້າໜຽວພີ່ນ້ອງເນາະ. ຄືແບບບໍ່ມີດອກຊິແບບວ່າ ເອີຍ ຜັດກະເພົາ ຕົ້ມຍຳ ຜັດນັ້ນຜັດນີ້ ຫຼືວ່າແບບເຮັດຫັ້ນເຮັດນີ້ ຕ້ອງແບບແບ່ງວ່າ ອັນນີ້ຄວນກິນກັບເຂົ້າຈ້າວ ອັນນີ້ຄວນກິນເຂົ້າໜຽວ ຄືບ້ານເຮົາມັນບໍ່ໄດ້ເປັນແບບນັ້ນ. ໃຜຢາກກິນກັບຫຍັງກໍກິນນະ ຄືບ້ານເຮົາອະ ອາຫານທຸກຢ່າງຊິກິນກັບເຂົ້າໜຽວທັງນັ້ນພີ່ນ້ອງ. ຄືຢູ່ລາວໄດ໋ນີ້ ຄືຢູ່ລາວກິນກັບເຂົ້າໜຽວເບິດນີ້ ກິນກັບເຂົ້າໜຽວ ເປັນປີ້ງໄກ່ ລາບ ນູ້ນນີ້ນັ້ນ ຄື ກິນໄດ້ບໍ່ກັບໝາກຕອກ? ແມ່ນ ກິນໄດ້ເບິດ ເຂົ້າໜຽວໝາກຕອກ ກິນໄດ້ກັບເຂົ້າໜຽວ ແລ້ວກໍຕຳບັກຫຸ່ງ ອາດຈະກິນກັບເຂົ້າໜຽວ. ຖ້າເປັນຄົນໄທເນາະ ຖ້າກິນເຂົ້າໜຽວນີ້ມີໄກ່ຍ່າງແມ່ນບໍ່ ແລ້ວກໍສົ້ມຕຳ ຄົນໄທຊິແບບວ່າຊິມັກກິນຫັ້ນນະ. ແຕ່ວ່າບ້ານເຮົາອະກິນກັບເຂົ້າໜຽວແທບທຸກຢ່າງ ກໍເລີຍເຮັດໃຫ້ຄົນລາວບາງຄົນກໍເຂົ້າໃຈຄາດເຄື່ອນ ແລ້ວກໍມີຄວາມແບບວ່າເຊື່ອວ່າເຂົ້າໜຽວຕົ້ນກຳເນີດມາຈາກປະເທດລາວ. ແທ້ຈິງແລ້ວມັນກະທັງໄທທັງລາວແຫຼະ ກະແບບກິນກັນມາຕັ້ງແຕ່ບັນພະບຸລຸດເຮົາແລ້ວຊີ້ນະ ບໍ່ມີແບບວ່າໃຜເປັນເຈົ້າຂອງອີ່ຫຍັງດອກເນາະ. ເພາະສະນັ້ນແຫຼະ ຄົນລາວບາງຄົນກໍຕ້ອງເຂົ້າໃຈໃໝ່ ໂດຍສະເພາະມະນຸດຖ້ຳພີ່ນ້ອງເນາະ. ຂໍອະນຸຍາດເດີທີ່ເວົ້າມະນຸດຖ້ຳ ເພາະວ່າເຈົ້າຄິດໄດ້ແຄ່ວ່າມັນເປັນຂອງບ້ານເຮົາຊີ້ນະ. ອັນໃດທີ່ມັນບໍ່ແມ່ນ ມັນກໍຄືບໍ່ແມ່ນ ຄືເຮົາເວົ້າຫຼາຍອັນຄລິບທີ່ຜ່ານມາແລ້ວວ່າ ອັນໃດທີ່ມັນບໍ່ແມ່ນຂອງເຮົາ ກໍມັນບໍ່ແມ່ນຂອງເຮົາ. ເຈົ້າໄປຫາຂໍ້ມູນມາໃໝ່ເນາະ. ເຂົ້າໜຽວນີ້ມັນບໍ່ໄດ້ຕົ້ນກຳເນີດມາຈາກປະເທດລາວເດີ ມັນມາແບບໄທກໍມີ ຢູ່ລາວກໍມີ ແບບຊີ້ນະ ກໍກິນກັນມາເລື້ອຍມາແຫຼະພີ່ນ້ອງເນາະ. ກະເຮົາກະບໍ່ຢາກໃຫ້ແບບດຣາມາກັນເລື່ອງພວກນີ້ພີ່ນ້ອງເນາະ ເພາະວ່າມັນຮູ້ຢູ່ແລ້ວວ່າອີ່ຫຍັງເປັນຫຍັງເນາະ. ຄົນທີ່ມັກດຣາມາ ຫຼືວ່າຄົນທີ່ຍັງບໍ່ທັນຮູ້ຂໍ້ມູນ ກໍໄປຫາຂໍ້ມູນດີໆເນາະ ແລ້ວຈັ່ງມາແບບວ່າຄອມເມັນ ຫຼືວ່າມາອອກຄວາມຄິດເຫັນແບບຊີ້ນະ. ຖ້າເຮົາບໍ່ມີຂໍ້ມູນ ເຮົາກໍຊິເສຍໜ້າເດ້ພີ່ນ້ອງ ອາຍເນາະ ອາຍແທນ. ຄືຢ່າງເຂົ້າໜຽວມະມ່ວງທີ່ຜ່ານມາແຫຼະ ຄົນທີ່ເວົ້າກ່ອນ ຫຼືວ່າແບບກໍ່ເລື່ອງນີ້ຂຶ້ນມາ ກະຮູ້ສຶກວ່າລ່າສຸດກໍຄືແບບວ່າປິດເພຈໜີແລ້ວ. ຢາກໃຫ້ອອກມາຊີ້ແຈງເດ້ ຢາກໃຫ້ອອກ ໄປຕາມຫາຢູ່ ຢາກໃຫ້ອອກມາຊີ້ແຈງແດ່ແບບຊີ້ນະ ແລ້ວກະແບບບໍ່ຄວນທີ່ຈະຫາຍໄປຈ້ອຍແບບຊີ້ນະ ແລ້ວກະຖິ້ມຊຸມເຮົາໄວ້ແບບວ່າມາແກ້ຂ່າວ ມາຕີກັນຢູ່ ມາແກ້ຂ່າວ ຫຼືວ່າແບບມາຖົກຖຽງຄົນທີ່ບໍ່ຮູ້ແບບຊີ້ນະ. ແຕ່ວ່າເຮົາຄວນທີ່ຈະຫາຂໍ້ມູນພີ່ນ້ອງ ດຽວນີ້ມັນກໍຫາຂໍ້ມູນບໍ່ຍາກເນາະ ຫາຂໍ້ມູນຫັ້ນນະ ແລ້ວກະອັນໃດທີ່ມັນເປັນຄວາມຈິງ ອັນໃດທີ່ມັນບໍ່ຄວາມຈິງ ເຮົາກໍຄວນທີ່ຈະຍອມຮັບແມ່ນບໍ່? ຖ້າເຮົາເປີດໃຈ ຖ້າເຮົາບໍ່ອະຄະຕິ ມັນຊິເຫັນຄວາມເປັນຈິງຢູ່ໃນນັ້ນແຫຼະພີ່ນ້ອງ ບໍ່ຍາກອີ່ຫຍັງເລີຍ. ເພາະສະນັ້ນແຫຼະ ເຮົາກໍແບບພະຍາຍາມເປີດໃຈ ພະຍາຍາມແບບບໍ່ອະຄະຕິຊີ້ນະ. ອັນໃດທີ່ມັນບໍ່ແມ່ນຂອງເຮົາ ເຮົາກໍວ່າບໍ່ແມ່ນ, ອັນໃດທີ່ມັນແມ່ນ ເຮົາກໍວ່າແມ່ນເນາະ. ເພາະວ່າອັນໃດທີ່ມັນແມ່ນຂອງເຮົາ ຈັ່ງໃດຈັ່ງໃດມັນກໍແມ່ນຂອງເຮົາຢູ່ດີຊີ້ນະ. ເຖິງໃຜຊິມາເຄມມາຫຍັງກໍແລ້ວແຕ່ ມັນກໍຂອງເຮົາຢູ່ດີ. ຖ້າເກີດວ່າອັນໃດມັນແມ່ນຂອງເຮົາອະ ມັນກໍບໍ່ແມ່ນຂອງເຮົາວັນຄ່ຳຫັ້ນແຫຼະພີ່ນ້ອງ. ເພາະສະນັ້ນແຫຼະ ເຮົາຕ້ອງຢືນເໜືອຄວາມເປັນຈິງເນາະ. ຄືຢ່າງເຊັ່ນເຂົ້າໜຽວຫັ້ນແຫຼະ ບາງຄົນຍັງບອກວ່າ ເຂົ້າໜຽວນີ້ຕົ້ນກຳເນີດມາຈາກລາວ, ທີ່ຈິງແລ້ວມັນບໍ່ແມ່ນມາຈາກລາວເນາະ. ມັນແບບວ່າຢູ່ໄທກໍມີ ຢູ່ລາວກໍມີ ວ່າຊັ້ນນະ. ມັນກໍກິນກັນມາຕັ້ງແຕ່ສະໄໝເປັນ 100 ປີ 1000 ປີມາແລ້ວ. ບາງຢ່າງເຂົາກໍເອົາເຮັດຂະໜົມ. ແມ່ນ ຢູ່ໄທອະ ຢູ່ໄທກິນແບບສອງແບບເນາະ, ກິນເຂົ້າຈ້າວກັບເຂົ້າໜຽວແມ່ນບໍ່? ແຕ່ຄືແບບເຂົ້າໜຽວນີ້ຊິແບບເຮັດຂະໜົມແບບຊີ້ນະ, ພາກອີສານກະມັກກິນແບບຊີ້ນະ, ກິນເຂົ້າໜຽວແບບຊີ້ນະ. ແຕ່ວ່າຍັງບໍ່ຄືທາງເຮົາ, ທາງເຮົານີ້ກິນກັບທຸກຢ່າງ ຄືຈັ່ງເຮົາເວົ້າແຫຼະ, ກິນກັບທຸກຢ່າງ ບໍ່ວ່າຊິເປັນຕົ້ມເປັນແກງນີ້, ແກງໜໍ່ໄມ້ນີ້ກິນກັບເຂົ້າໜຽວເດ້. ປົກກະຕິແລ້ວພວກແກງນີ້ ຄັນເປັນຄົນໄທກໍຊິຫາເຂົ້າເຈົ້າມາກິນເນາະ, ແຕ່ບ້ານເຮົານີ້ບໍ່ຄ່ອຍແບບວ່າຫາມາກິນໄດ້, ສ່ວນຫຼາຍກໍແບບມີແຕ່ກິນກັບເຂົ້າໜຽວແບບຊີ້ນະ. ແຕ່ວ່າໃນໂລກປັດຈຸບັນນີ້ ຄົນລາວກໍເລີ່ມຫັນມາກິນເຂົ້າເຈົ້າ ເຂົ້າເຈົ້າຂຶ້ນ, ແຕ່ວ່າກໍຍັງໜ້ອຍພີ່ນ້ອງ, ແຕ່ສ່ວນຫຼາຍກິນແຕ່ເຂົ້າໜຽວແຫຼະ. ແລະກໍໃນປັດຈຸບັນນີ້ ຖ້າເປັນແກງໜໍ່ໄມ້ບໍ ແບບຊີ້ ຄົນລາວກໍຊິເລີ່ມຫາເຂົ້າເຈົ້າມາຫຸງມາຫຍັງກິນຊີ້ນະ, ກໍມີ ແຕ່ກໍສ່ວນໜ້ອຍ. ແຕ່ກໍຍັງເຂົ້າໜຽວນີ້ຍັງຢືນໜຶ່ງຢູ່ສຳລັບຄົນລາວ, ກໍເລີຍເຮັດໃຫ້ຄົນລາວບາງຄົນຄິດວ່າ ເຂົ້າໜຽວນີ້ເປັນຂອງຄົນລາວເຮົາແບບຊີ້ນະ, ມີຄວາມເຊື່ອແບບນັ້ນນະພີ່ນ້ອງເນາະ. ນັ້ນແຫຼະ ກໍຄລິບນີ້ກໍຢາກມາອະທິບາຍໃຫ້ພີ່ນ້ອງຄົນໄທແບບເຂົ້າໃຈວ່າ ເປັນຫຍັງຄົນລາວຍັງຄິດວ່າເຂົ້າໜຽວແບບວ່າເປັນຂອງຄົນລາວ, ຕົ້ນກຳເນີດມາຈາກລາວຫັ້ນນະ. ກໍເພາະແບບນີ້ແຫຼະພີ່ນ້ອງ, ກໍເພາະແບບວ່າຄົນລາວແບບກິນເຂົ້າໜຽວກັບທຸກເມນູແບບຊີ້ນະ, ກໍເລີຍເຮັດໃຫ້ມີຄວາມເຊື່ອວ່າເຂົ້າໜຽວນີ້ມາຈາກຄົນລາວແບບຊີ້ນະເນາະ. ກໍເລີຍແບບວ່າເຮັດໃຫ້ແບບມີຄວາມຄິດວ່າ ເອີຍ ມັນເປັນຂອງຄົນລາວຊີ້ນະ, ຕົ້ນກຳເນີດແບບຊີ້ນະ. ຈິງໆແລ້ວມັນບໍ່ແມ່ນເນາະ. ນັ້ນແຫຼະພີ່ນ້ອງເນາະ, ຄລິບນີ້ເຮົາກໍຢາກມາອະທິບາຍໃຫ້ຟັງເສີຍໆວ່າ ເປັນຫຍັງຄົນລາວບາງຄົນເຖິງແບບວ່າເຂົ້າໃຈແບບນັ້ນຊີ້ນະເນາະ. ນັ້ນແຫຼະ ທຸກມື້ນີ້ມັນກະເຂົ້າຫາຂໍ້ມູນໄດ້ງ່າຍແບບຊີ້ນະ, ອັນໃດທີ່ມັນແບບວ່າເຮົາແບບຢາກຮູ້ຢາກຫຍັງ ເຮົາກະເຂົ້າໄປຫາຂໍ້ມູນ ແລ້ວກະເປີດໃຈພິຈາລະນາເອົາພີ່ນ້ອງ, ອັນໃດຄວາມຈິງ ອັນໃດບໍ່ຄວາມຈິງເນາະ. ຄືເຮົາກະຄົນລຸ້ນໃໝ່ ເຮົາກະຊິວ່າອັນໃດທີ່ມັນບໍ່ແມ່ນ ເຮົາກະວ່າບໍ່ແມ່ນແບບຊີ້ນະ, ອັນໃດທີ່ມັນແບບເປັນຄວາມຈິງກະຄືຄວາມຈິງຫັ້ນນະ, ເຮົາບໍ່ຈຳເປັນຕ້ອງແບບວ່າໄປເຄມຂອງຄົນອື່ນ ຫຼືວ່າໄປຢາກໄດ້ຂອງຄົນອື່ນມາເປັນຂອງເຮົາແບບຊີ້ນະ. ຄືກັບເຂົ້າກັບນ້ຳຄືກັນ, ທີ່ຈິງແລ້ວມັນກະກິນນຳກັນ ບໍ່ວ່າຊິເປັນລາບເປັນກ້ອຍເນາະ, ມັນມີຂອງໃຜດອກນະ. ປະເພນີລວມບໍ່? ປະເພນີລວມຫັ້ນແຫຼະ ກະກິນກັນມາຕະຫຼອດ. ມັນບໍ່ມີຂອງໃຜເປັນຂອງໃຜນະ, ພຽງແຕ່ວ່າໝາກມ່ວງກັບລາດກະທິນີ້ຄືຄົນໄທເປັນຄົນຄິດແມ່ນບໍ່? ອັນນີ້ກໍຕ້ອງໃຫ້ເຄຣດິດຂອງຄົນໄທແມ່ນບໍ່? ເຂົາເຈົ້າເປັນຄົນຄິດແມ່ນບໍ່? ເຮົາບໍ່ໄດ້ເປັນຄົນຄິດ, ແຕ່ວ່າເຂົ້າໜຽວນີ້ມັນມາແບບວ່າພ້ອມກັນ, ຢູ່ໄທກໍມີ ຢູ່ລາວກໍມີ, ເພາະສະນັ້ນແຫຼະ ມັນກໍບໍ່ໄດ້ເປັນຂອງຜູ້ໃດ. ກໍລວມກັນກິນນຳກັນ. ມັນບໍ່ໄດ້ແບບວ່າເປັນຂອງຜູ້ໃດ ຄົນໃດຄົນໜຶ່ງເນາະ. ມັນກໍສາມາດກິນນຳກັນໄດ້ພີ່ນ້ອງ, ແຊບຄືເກົ່າ, ກິນກັບສົ້ມຕຳ ກິນກັບໄກ່ຍ່າງນີ້ເດ້, ໄກ່ຍ່າງນີ້. ຊື້ໄກ່ຍ່າງມາກິນ ແຈ່ວນູ້ນນີ້ນັ້ນ ແຈ່ວຂອກແຈ່ວຂົມນີ້ກະນີ້ແຫຼະ ເຮັດກິນນຳກັນ, ຜູ້ໃດຢາກກະເຮັດກິນນຳກັນແຫຼະພີ່ນ້ອງເອີຍ. ມັນມີຂອງໃຜເປັນຂອງໃຜດອກ. ງ່າຍໆ ສະບາຍໆ ຜູ້ໃດມັກຈັ່ງໃດກະກິນແບບນັ້ນພີ່ນ້ອງ. ແຮງເວົ້າແຮງຍາວນະ. ຖ້າຜູ້ໃດເນາະ ສຳລັບຄົນລາວແບບຢາກຫຼົງໄຫຼແບບໃນຄວາມເຊື່ອຜິດໆ ກະໄປເລີຍເນາະ, ໄປທະເລາະທະເລ ລົງທະເລໄປເລີຍກໍແລ້ວແຕ່ເດ້, ເຮົາບໍ່ກ່ຽວແລ້ວພີ່ນ້ອງເນາະ. ນັ້ນແຫຼະພີ່ນ້ອງ ກະຄລິບນີ້ກໍບໍ່ຫຍັງຫຼາຍເນາະ, ຢາກມາອະທິບາຍສ່ຳນັ້ນແຫຼະພີ່ນ້ອງ, ອະທິບາຍໃຫ້ພີ່ນ້ອງຄົນໄທເຂົ້າໃຈເສີຍໆ. ເພາະວ່າສາເຫດວ່າເປັນຫຍັງຄົນລາວເຖິງເຊື່ອວ່າເຂົ້າໜຽວເປັນຂອງຄົນລາວ, ຕົ້ນກຳເນີດມາຈາກລາວນະ. ຄົນລາວແບບກິນແບບກັບທຸກເມນູ ກໍເລີຍເຂົ້າໃຈວ່າເປັນຂອງຄົນລາວ. ສ່ຳນັ້ນແຫຼະພີ່ນ້ອງ ບໍ່ຫຍັງຫຼາຍເນາະ, ແຕ່ວ່າເຮົາເຊື່ອວ່າຄົນໄທຫຼາຍໆຄົນກໍຮູ້ດີຫັ້ນແຫຼະເນາະ. ປະມານນັ້ນເນາະ. ຄລິບນີ້ກະບໍ່ມີຫຍັງຫຼາຍ ເຮົາກະຊິໄດ້ປິດຄລິບແລ້ວພີ່ນ້ອງ. ເອົາໄວ້ພໍ້ກັນຄລິບໜ້າເດີ. ນີ້ເຂົ້າໜຽວ ຄົນໄທກິນໄດ້ ຄົນລາວກິນໄດ້ພີ່ນ້ອງ, ບໍ່ມີຂອງຜູ້ໃດດອກ. ພໍ້ກັນຄລິບໜ້າ ໄປແລ້ວ ສະບາຍດີ ສະຫວັດດີຄັບຜົມ.